ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ, ມື້ນີ້ຍາຍວິໄລມັກມ່ວນຊິພາພໍ່ແມ່ພີ່ນ້ອງມາທ່ຽວຊົມບັນຍາກາດຍາມຄ້ອຍຄ່ຳລົງແລງຢູ່ທີ່ທົ່ງນາຈັງຫວັດອຸບົນລາດຊະທານີ. ເຂົ້າກະພວມຂຽວຂຽວ ເຂົ້າຂຽວງາມເອົາແທ້ເອົາວ່າ. ອັນນັ້ນຈະເປັນຕົ້ນຕານຢູ່ທາງທິດຕາເວັນຕົກ, ຕາເວັນກຳລັງຊິລັບພູແລ້ວພີ່ນ້ອງ, ຄ່ຳເຂົ້າ ຄ່ຳເຂົ້າ ມືດເຂົ້າ ມືດເຂົ້າແລ້ວ. ກະຊິເປັນພໍປະມານນີ້, ກະຄ້າຍໆຄືກັນກັບບ້ານເຮົາແຫຼະພີ່ນ້ອງເອີຍ, ຄ້າຍໆຄືກັບບ້ານຍາຍວິໄລມັກມ່ວນຫັ້ນແຫຼະ. ທົ່ງນາ ແຕ່ວ່າທົ່ງນາເພິ່ນຈະເປັນຮາບພຽງເນາະ, ຮາບພຽງແລ້ວມັນຈະ ຄັນຈະບໍ່ສູງ, ຄັນນາມັນຈະຕ່ຳ, ໄຮ່ນາມັນຈະກວ້າງເນາະ. ນາແຖວເຂດບ້ານຍາຍວິໄລຈະເປັນຄັນນາສູງ ແລ້ວກະເປັນນາຂັ້ນໄດເດີພີ່ນ້ອງເດີ. ອັນນີ້ກໍຈະເປັນວິວທຳມະຊາດ ບັນຍາກາດສົດໆ ສົດໆ ຢູ່ທີ່ທົ່ງນາ ຈັງຫວັດອຸບົນລາດຊະທານີ ອຳເພີວາລິນນັ້ນແລ້ວ. ງາມແທ້ໆແນວພີ່ນ້ອງເອີຍ. ອັນນັ້ນຈະເປັນຕົ້ນຕານ ງາມແທ້ງາມວ່າ. ເຂົ້ານີ້ຈະເປັນເຂົ້ານາຫວ່ານ ເພິ່ນເອົາລົດໄຖໃຫຍ່ໄຖຄາດ ແລ້ວເພິ່ນກະໄຖປັ່ນ ແລ້ວເພິ່ນກະຈະຫວ່ານເນາະພີ່ນ້ອງເນາະ. ເອົາ ສະພາໄປເບິ່ງວ່າເຂົ້າໄຮ່ນາເພິ່ນເປັນໃດ. ຈະພາຍ່າງເລາະເບິ່ງ ເອົາ ຊິຊູມກ້ອງເຮົາເບິ່ງມໍ່ໆເອົາເນາະ. ຄັນນານີ້ກະຈະເປັນຄັນໃຫຍ່ເດ້ ກະຈະລົງບໍ່ໄດ້. ຕອນນີ້ເຂົ້າເພິ່ນຕັດແລ້ວ ຕັດແລ້ວກໍຈະເປັນແນວນີ້ ນັ້ນເດ້ ພວມແຕກກໍ ພວມແຕກໜໍ່ຂຶ້ນ. ແຕ່ວ່າເພິ່ນຈະຫວ່ານຖີ່ເນາະ ມັນຈະບໍ່ຄືນາທາງບ້ານຍາຍວິໄລເດ້. ນາບ້ານຍາຍວິໄລຈະເປັນນາປູກ ເປັນນາດຳເອົາ ມັນຈະບໍ່ເປັນແນວນີ້ເນາະ. ເອົາ ຊູມກ້ອງເບິ່ງມໍ່ໆອີກຕື່ມເທື່ອໜຶ່ງກ່ອນ. ມັນກໍຈະເປັນພໍປະມານນີ້ພີ່ນ້ອງ. ຕາເວັນມໍ່ຊິຄ່ຳ ມໍ່ຊິລັບພູ ກໍຊິເປັນແນວນີ້ແຫຼະພີ່ນ້ອງ. ວິວທຳມະຊາດ ໄປທາງໃດກໍຍັງຄຶດ ຄຶດຮອດບ້ານ ຍ້ອນວ່າໄປເຫັນທົ່ງນາສີຂຽວ ເພາະວ່າເຮົາເປັນຄົນຊາວໄຮ່ຊາວນາເນາະ, ຄົນຊາວໄຮ່ຊາວນາແລ້ວ ມັນໄປທາງໃດກໍເຫັນທົ່ງໄຮ່ທົ່ງນາຈັ່ງຊີ້ກະຄຶດຮອດບ້ານເກີດເມືອງນອນເດ້. ໄປຢູ່ໃສ ຢູ່ໃສກໍຢ່າລືມເດີພໍ່ແມ່ພີ່ນ້ອງ, ຢ່າລືມບ້ານເກີດເມືອງນອນເຮົາ, ບ່ອນຝັງສາຍແຮ່ ບ່ອນແຜ່ສາຍບືເດີ. ຍາຍວິໄລນີ້ມາທ່ຽວທາງຈັງຫວັດອຸບົນເທື່ອໃດນີ້ ຄຶດຮອດບ້ານເດີພີ່ນ້ອງເດີ. ທົ່ງນາຢູ່ທາງອຳເພີວາລິນ ຈັງຫວັດອຸບົນລາດຊະທານີ. ເອົາ ມາຮອດນີ້ ຍາຍວິໄລມັກມ່ວນ ພາພໍ່ແມ່ພີ່ນ້ອງເລາະຊົມ ແລ້ວກະເລາະເບິ່ງວິວທຳມະຊາດ ຢູ່ທ້ອງທົ່ງນາ ຢູ່ທີ່ອຳເພີວາລິນ ຈັງຫວັດອຸບົນ. ຕອນໃກ້ຊິຄ່ຳ ຍາມໃກ້ຊິຄ່ຳນີ້ກະຊິຂໍຈົບຄລິບນີ້ ລົງຄລິບນີ້ໄວ້ພຽງສ່ຳນີ້, ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍ.